ເນາະ ດຽວມາເບິ່ງວິທີການໃຊ້ງານຊີໄຟເນາະ ກໍຄື ກ້ອງນີ້ມັນເຮັດຫຍັງໄດ້ແດ່ເນາະ. ກໍຄືໜຶ່ງ ຫາຊີຊັອດເນາະ ຫຼືວ່າຊີໂຫຼດ ແລ້ວກະສອງແມ່ນວັດໄອຊີ ຫຼືວ່າ U2 ເນາະ ທີ່ຄົນຮູ້ຈັກກັນດີເນາະ ກ່ຽວກັບການສາກແມ່ນຫຍັງຕ່າງໆເນາະ. ເຮົາມາເບິ່ງ ຊິມາສາທິດກ່ອນເນາະ ວິທີການໃຊ້ງານໂຕນີ້. ອັນນີ້ກ້ອງມັນເນາະ ເວລາເຮົາໄດ້ກ້ອງປຶບ ເອົາສອງສາຍນີ້ມາເນາະ ສັງເກດດ້ານໂຕຂອງກ້ອງເນາະ ມັນຈະຂຽນມີມິເຕີ ກໍຄືໂຕນີ້ແມ່ນໃຫ້ເຮົາຕໍ່ໃສ່ກັບມິເຕີເນາະ. ເອົາມິເຕີລຸ້ນໃດກໍໄດ້ເນາະ ມາໃສ່ ສີດຳກໍໃສ່ສີດຳເນາະ ແດງກໍໃສ່ແດງແບບນີ້. ອັນນີ້ເປັນວິທີການຕໍ່ກ່ອນເນາະ ຕໍ່ກ່ອນ. ອັນນີ້ສາຍໂຕນີ້ເນາະ ຂຽນວ່າຊັບພາຍຝັ່ງນີ້ເນາະ ຊັບພາຍໂຕນີ້ໝາຍເຖິງວ່າໃຫ້ເຮົາເອົາສາຍນີ້ເນາະ ຄີບກັບຊັບພາຍເລີຍເນາະ ຫຼືໄປຊຸບໃສ່ກັບຊັບພາຍເລີຍກໍໄດ້ ຫຼືຈະຄີບແບບນີ້ກໍໄດ້ເນາະ ເອົາແດງຄີບແດງ ເອົາດຳຄີບດຳເນາະ ແບບນີ້. ຄັນຊັບພາຍເຮົາຢູ່ສູງ ເຮົາກໍຄີບເອົາແບບນີ້ເນາະ. ອັນນີ້ແມ່ນ ຝັ່ງນີ້ແມ່ນສາຍຊັບພາຍເນາະ ອັນນີ້ຊຸບເຂົ້າກັບມິເຕີ ແລ້ວສອງອັນນີ້ແມ່ນສາຍມິເຕີເຮົາເນາະ ກໍຄືສາຍທີ່ເຮົາໃຊ້ວັດປົກກະຕິ. ແລ້ວເວລາເຮົາໃຊ້ວັດເນາະ ເຮົາຕ້ອງໃຊ້ເປັນໂໝດຂອງວັດໄຟເນາະ ເປັນໂວນເນາະ. ກົດແຮງມາປຶບ ອັນນີ້ໄຟມັນຈະຂຶ້ນພ້ອມເນາະ ກໍຄືມາຈາກຊັບພາຍ ຈະຂຶ້ນແບບນີ້. ມັນຕໍ່ອອກມາຈາກນີ້ເນາະ ມັນຈະເຫັນຊັບພາຍທີ່ເຮົາຈ່າຍອອກມານີ້ແມ່ນ 4 ໂວນເນາະ 4.5 ເນາະ. ອັນນີ້ກໍເປັນວິທີການຕໍ່ກ້ອງເຂົ້າກັບມິເຕີເນາະ. ດຽວມາເບິ່ງວິທີໃຊ້ງານເນາະ ບັດນີ້.